ສຳລັບມື້ນີ້ຕອນເຊົ້າວັນອາທິດເນາະ ໄດ້ຕື່ນແຕ່ເຊົ້າກັນ ອາກາດເຢັນໆເນາະ ຕື່ນສວຍຫຼາຍ ກໍດຽວກໍຊິເປັນໄຂ້. ຂອບໃຈລູກຄ້າເດີ ທີ່ສັ່ງຂອງພວກເຮົາມາໃນມື້ນີ້ມີ 70 ກ່ອງ ສຳລັບຄຣີມກັນແດດລິນລີເນາະ ແລ້ວກໍມີມາສກໜ້າສະໝຸນໄພຢູ່ແພັກໜຶ່ງມີ 10 ຂວດ ແລ້ວກໍມີສະບູຢູ່ຫ້າກ່ອງເນາະ ສຳລັບລູກຄ້າມື້ນີ້ໃນວັນອາທິດນີ້ ເຊົ້າມື້ນີ້ ແລ້ວກໍມີຄຣີມລິນລີກາງຄືນເນາະ ມີຢູ່ຫ້າກ່ອງໃຫ້ລູກຄ້າເນາະ ຂອບໃຈລູກຄ້າແຕ່ເຊົ້າ ແລ້ວກໍຊິໄດ້ມາສກໜ້າສະໝຸນໄພຫຼັງຈາກກິນເຂົ້າແລ້ວ ສຳລັບມື້ນີ້ຂອງຂ້ອຍເນາະ. ສຳລັບມື້ນີ້ຕື່ນກັນມາແຕ່ເຊົ້າ ແລ້ວກໍໄດ້ມາຂອບໃຈກັນແຕ່ເຊົ້າເນາະ. ປົກກະຕິເຮົາຊິຈັດສົ່ງກັນ ອັນນ່າ ຂອງໄປລະປະມານຕອນແລງໆ ເຮົາຊິເຄລຍກັນບາດດຽວ ແຕ່ສຳລັບມື້ນີ້ອາກາດມັນເຢັນ ແລ້ວກໍເປັນຂຶ້ນ 1 ຄ່ຳ ເດືອນ 1 ລາວ ປີສະຫຼູ 2564 ຕົງກັບວັນທີ 5 ເດືອນ 12 ປີ 2021 ນີ້ເນາະ ຕົງກັບວັນອາທິດມື້ນີ້ເນາະ ເປັນມື້ທີ່ວ່າພິເສດທີ່ສຸດສຳລັບຂ້ອຍ ແລະ ເປັນມື້ທີ່ວ່າຂຶ້ນ 1 ຄ່ຳ ເດືອນ 1 ລາວ ປີສະຫຼູ. ຂ້ອຍມັກມື້ ມັກວັນ ມັກເດືອນ ມັກປີ ມັກຂອບໃຈຕາມມື້ຕາມວັນເນາະ. ເພື່ອຫຍັງ? ເພື່ອໃຫ້ໄດ້ເຫັນໜ້າກັນຕະຫຼອດ ເພື່ອໃຫ້ລູກຄ້າໄດ້ເຫັນວ່າເຮົານີ້ກໍຍັງໃສ່ໃຈລູກຄ້າຢູ່ສະເໝີເນາະ ເພາະວ່າເຮັດສິ່ງນີ້ໄປ ເພາະວ່າມັນເປັນສິ່ງທີ່ວ່າແບບຄ້າຍໆຄືຮຽນປູກຕົ້ນໄມ້ນະ. ເອົາມາເບິ່ງວ່າເວລາຕໍ່ໄປ ຫຼືວ່າຄັນເຮັດສະໝ່ຳສະເໝີໄປຮອດປີໜ້າແລ້ວ ມັນຈະເປັນຜົນລັບຕໍ່ພວກເຮົາເອງ ສຳລັບພວກເຮົາສອງຄົນກັບແຟນຂ້ອຍເດີ. ແຕ່ສຳລັບໃຜທີ່ຢາກຈະສຶກສາສິ່ງນີ້ ແລ້ວກະຢາກໄດ້ຄຳປຶກສາຈາກແມ່ຄ້ານ້ອຍຂອງຂ້ອຍ ແຟນຂອງຂ້ອຍເອງເນາະ ຄົນທີ່ຂ້ອຍຮັກສຸດເນາະ ຂ້ອຍຈະແທັກຫາຢູ່ບ່ອນນີ້ເດີ. ສຳລັບໃຜທີ່ສົນໃຈ ແລ້ວກໍສາມາດຕິດຕໍ່ຫາລາວໄດ້ຢູ່ທີ່ຕິກຕັອກນີ້ ຕິກຕັອກຊານຊາວເປີເຊຍ ຕິດກັນເນາະ ບໍ່ຕ້ອງຫ່າງກັນເລີຍນະ. ຂອບໃຈເນາະ. ສຳລັບຂ້ອຍຊານຊາວເປີເຊຍ ຂໍກ່າວຄຳວ່າ ສະບາຍດີ ບູມ ແລະ ຢ່າລືມກົດຕິດຕາມເພຈເຟສບຸກຂອງຂ້ອຍເດີ ຊາວເປີເຊຍແຟນເພຈ ພ້ອມຕິດຕາມເຟສບຸກຊານຊາວເປີເຊຍ ຊານຍາວາງຊາວເປີເຊຍເດີ ແລະ ອີກເຟສບຸກໜຶ່ງເປັນເຟສບຸກຫຼັກເນາະ ຊານຊາວເປີເຊຍ ຊາວເປີເຊຍ ເຊິ່ງມີຊາວເປີເຊຍສອງໂຕ. ຂອບໃຈເດີ. ຮາຍ ສະບາຍດີທຸກຄົນ. ສຳລັບເວລານີ້ຕອນວັນອາທິດເນາະ ເປັນມື້ດຽວກັນກັບຕອນເຊົ້າທີ່ຂອບໃຈເລື່ອງຄຣີມລິນລີຢູ່ພໍດີ ແຕ່ລະລູກຄ້າໄດ້ສັ່ງຄຣີມລິນລີມາເນາະ ສຳລັບກັນແດດເນາະ ມາ 10 ກ່ອງເນາະ ດຽວຈັດກຽມໄວ້ໃຫ້ລະເດີ. ດຽວຂົນສົ່ງມາເອົາ ແລ້ວຈະສົ່ງໄປຮອດທີ່ເດີ. ຂອບໃຈຫຼາຍໆ. ສະບາຍດີທຸກຄົນ. ສຳລັບມື້ນີ້ວັນອາທິດ ຂຶ້ນ 1 ຄ່ຳ ເດືອນ 1 ລາວ ປີສະຫຼູ 2564 ຕົງກັບວັນທີ 5 ເດືອນ 12 ປີ 2021 ນີ້. ສຳລັບທ້າຍອາທິດນີ້ ຕົງກັບວັນອາທິດເນາະ ຊັນເດຂອງມື້ນີ້ ຈະມາມາສກໜ້າເນາະ ໂດຍການໃຫ້ສະໝຸນໄພຂອງລິນລີນີ້ແຫຼະ ມາຂັດໜ້າໃຫ້ມັນກະຈ່າງໃສ ແລະ ນຽນງ່າຍ ແລ້ວກະເວລາທາຄຣີມ ຫຼື ເວລາຕື່ນມາລ້າງສະບູແລ້ວ ແລ້ວຈະຮູ້ສຶກວ່າໜ້າມີອໍຣາເຕັງຕັງ ແລະ ນຸ້ມນວນ. ດຽວຈະໄດ້ເປີດຜົມຂຶ້ນກ່ອນເນາະ ຊອກໂບ ບໍ່ຊັ້ນກໍຈະມັດເອົາ ເພື່ອໃຫ້ມັນບໍ່ເປື້ອນຜົມ. ອັນນີ້ເນາະ ໂຕສະໝຸນໄພໜ້ອຍໜຶ່ງກໍໄດ້ ຂ້ອຍປັນຈາກແຟນຂ້ອຍໃຊ້ໄດ້ນີ້. ຂ້ອຍວ່ານອນລົງດີກວ່າ ມັນຈຶ່ງແບບໜ້າເປີດ ມັນທາງ່າຍ ບໍ່ຕ້ອງໃຊ້ໂບກໍໄດ້. ໂອເຄ ກຳລັງຈະເລີ່ມເນາະ ໃຫ້ແຟນຂ້ອຍທາໃຫ້ເນາະ. ສຳລັບຜູ້ໃດທີ່ມີແຟນ ແລະ ສາມາດຊື້ແປງໂຕນີ້ຢູ່ຮ້ານຂາຍເຄື່ອງເອກະສານມາໃຊ້ໄດ້ເນາະ. ມັນຈະເປັນແນວທາສີຊື່ໆ ແລ້ວເຮົາເອົາມານຳໃຊ້ຊີ້ນະ ໃໝ່ໆເນາະ ໃໝ່ໆ. ບໍ່ແມ່ນນຳໃຊ້ແລ້ວ ແລ້ວເອົາໂຕທີ່ວ່າໄປທາສີແລ້ວມາໃຊ້ໂຕນີ້ໄດ້ບໍ່? ໂອເຄ. ດຽວຊິຂໍອະນຸຍາດຫຼັບຕາແລ້ວມັນຈະດີກວ່າ ໂອເຄເນາະ. ເປັນຈັ່ງໃດ? ຄັນຂ້ອຍຄົນດຽວແນ່ນອນບໍ່ເປັນພີ່ນ້ອງ ກໍຈະຄ່ອຍລຶ້ງກັບການທີ່ວ່າໃຫ້ລາວບຳລຸງແບບນີ້ແຫຼະ ຈະເຮັດໃຫ້ຂ້ອຍກັບລາວຮັກກັນຫຼາຍຂຶ້ນຊີ້ນະ. ສຳລັບຜູ້ໃດທີ່ມີແຟນ ແນະນຳແບບນີ້ເດີ ມັນຈຶ່ງໄດ້ໃກ້ຊິດ. ຖ້າຈະສ່ຽງກໍແມ່ນສ່ຽງຢູ່ກັບເຈົ້ານີ້ແຫຼະ ຄຸ້ມຢູ່. ຊຸມຊົນແບບຢູ່ກັນສອງຄົນເນາະ ມາສກໜ້າສະໝຸນໄພລິນລີ. ເປັນກ່ອງສີຂິ້ໝິ່ນເນາະ ຢູ່ໃນແພັກໜຶ່ງມີ 10 ຂວດ ຂອງທີ່ວ່າຂ້ອຍທາຢູ່ນີ້ແຫຼະ. ທາແລ້ວກໍໄປລ້າງສະບູ ແລ້ວກໍໃຫ້ໜ້າສະອາດມາເຊັດດ້ວຍຜ້າສະອາດນຸ້ມໆ ແລ້ວກໍກ່ອນນອນແລ້ວກໍທາຄຣີມ ຕື່ນເຊົ້າມາກໍລ້າງສະບູຄືເກົ່າ. ສ່ວນໂຕນີ້ແມ່ນຕາງຂັດໜ້າໃຫ້ມັນນຽນໃສຊີ້ນະ ໃຫ້ມັນຄຣີມເຂົ້າງ່າຍ. ເປັນວິທີບຳລຸງແບບພື້ນເມືອງ ເປັນສະໝຸນໄພທຳມະຊາດຂອງຂວດລິນລີໂຕນີ້. ເຊີໄພ ໄປລ້າງໜ້າມາຈາກມາສໜ້າສະໝຸນໄພທຳມະຊາດເນາະ ຂອງລິນລີມາແລ້ວ ກຳລັງຈະທາຄຣີມຕໍ່. ສຳລັບຄ່ຳຄືນນີ້ເນາະ ໃນຄ່ຳຄືນຂອງວັນອາທິດເນາະ ຂຶ້ນ 1 ຄ່ຳ ເດືອນ 1 ລາວ ປີສະຫຼູ 2564 ຕົງກັບວັນທີ 5 ເດືອນ 12 ປີ 2021 ນີ້ເນາະ. ຂອບໃຈທຸກຄົນເດີ ທີ່ອຸດໜູນສຳລັບເຊົ້າມື້ນີ້ ແລະ ສວຍມື້ນີ້ເດີ. ຂອບໃຈທຸກຄົນຫຼາຍໆ. ສຳລັບຄ່ຳຄືນນີ້ ຂໍໃຫ້ທຸກຄົນໄດ້ຝັນດີຫຼາຍໆ ແລ້ວກໍຝັນເຫັນຄົນທີ່ຮັກຫຼາຍໆ ແລ້ວກໍຂໍໃຫ້ຮັກສົມຫວັງກັບຄວາມຮັກເນາະ ແລ້ວກໍວຽກງານຂໍໃຫ້ຈະເລີນຮຸ່ງເຮືອງ ມີຄວາມສຸກເນາະ ໄປໃສມາໃສຂໍໃຫ້ປອດໄພເນາະ ຂັບລົດໄປມາລະມັດລະວັງ. ສຸດທ້າຍນີ້ ບາຍບາຍເດີ ຝັນດີ ບາຍບາຍ ພໍ້ກັນໃໝ່ມື້ອື່ນ.